ຈັບຈໍໝໍ້ເຂົ້າມາແລ້ວ ໃກ້ຊິຮອດລະ. ເຫັນບໍ່ ຜາ ເນາະ ກໍບໍ່ໄດ້ຄືເທວະດານັ້ນເລີຍເນາະ. ດູຍາມຕາເວັນຄ່ອຍຄ່ຳ ຍາມແລງ. ນ້ຳຮ້ອນເດ້. ພາລຸງນ້ອຍໄປຫັ້ນແຫຼະ. ກຳລັງເດີນທາງໄປຖ້ຳນ້ຳຮ້ອນຢູ່ເມືອງໄຊບົວທອງ ຜານ້ຳຮ້ອນສອງວ່າຊັ້ນ. ປະຊາຊົນເຫຼົ່າເຂົ້າ ຍັງມີມຸງແປ້ນຢູ່. ເດ້ ຫາໄປເຢຍຢູ່. ນີ້ ແມ່ນຫຍັງນີ້ ໄມ້ບໍ່? ນັ້ນ ເຫຼົ່າເຂົ້າຫັ້ນນະ. ຕອນນີ້ພວກເຮົາກໍເດີນທາງມາຮອດຖ້ຳນ້ຳຮ້ອນເນາະ ຢູ່ເມືອງໄຊບົວທອງ. ສະຖານທີ່ເພິ່ນນີ້ຖືວ່າສະອາດງາມຕາ ຕົ້ນໄມ້ງາມຫຼູຫຼາ ຕົ້ນໄມ້ໃຫຍ່ນີ້ນະ. ປາດໂທ້ ສະອອນເຂົ້າມາເຢັນສວຍໆ ພີ່ນ້ອງເອີຍ ອາກາດສົດ ປອດສານພິດທຸກຢ່າງເນາະ. ເບິ່ງແມ ເບິ່ງທຳມະຊາດນີ້ນະ ຕົ້ນໄມ້ໃຫຍ່. ຖືວ່າຖ້ຳນີ້ເພິ່ນກຳລັງບູລະນະເນາະ ກຳລັງບູລະນະໃໝ່ ຖືວ່າກຳລັງຕົກແຕ່ງບູລະນະໃຫ້ມີຄວາມສວຍງາມ ປັບປຸງໃໝ່ໄປເລື້ອຍໆເນາະ. ຕາມເບິ່ງເພິ່ນເຮັດມານີ້ ໂອ້ ງາມຫຼາຍ ງາມຫຼາຍ ເພິ່ນປັດພື້ນຕົ້ນໄມ້ອອກ ສະອາດງາມຕາອີ່ຫຼີພີ່ນ້ອງ. ເບື້ອງນີ້ກໍມີຜາເນາະ ໂອ້ ຄັກຫຼາຍ ຄັກຫຼາຍ. ໄດ້ຍິນສຽງຫຍັງບໍ່? ນ້ຳຕົນຕາດເນາະ. ໄດ້ຍິນສຽງນ້ຳຕົນຕາດແນ່. ເຂົ້າສູ່ໝ່ອງຕາດນ້ຳຮ້ອນນັ້ນເອງເນາະ. ນີ້ທີມງານພວກເຮົາກຳລັງງ່ອຍຢູ່ແຖວປາກຖ້ຳເນາະ. ດຽວອັນຊິເບິ່ງໃຫ້ພາບບັນຍາກາດທາງເທິງ ສູງເດ້ ປະມານເທົ່າໃດ? ປະມານຈັກແມັດ? ສູງເຕີບເດ້ ສູງເຕີບ ປະເມີນຄ່າບໍ່ໄດ້ເນາະ. ນ້ຳໃສ ນ້ຳເຢັນ. ໂອ້ ອັນນີ້ແມ່ນຂອບເຂດເພິ່ນເອີ້ນວ່ານ້ຳລອດພູມາ ແຕ່ວ່ານ້ຳໃສ ໃສກວ່າເມືອງ ແມ່ນຫຍັງ ໃສກວ່າເມືອງບົວລະພາເນາະ. ອັນນີ້ ໂອ້ ເໝາະແກ່ການມາຫຼິ້ນໃນວັນເສົາວັນທິດເນາະ. ພາຄອບພາຄົວມາກິນເຂົ້າປ່ານີ້ ໂອ້ ເໝາະສົມຫຼາຍ ເໝາະສົມ. ນ້ຳໃສ ອັນນີ້ເພິ່ນກໍເອົາທຳມະຊາດເນາະ ທຳມະຊາດເປັນເຮັດຄັນໄດຕໍ່ກັນມາ. ແນ່ ມາຮອດນ້ຳໂຕນຕາດລະ ເບິ່ງ ນ້ຳໃສດີເວີຍ. ລູບຫົວລູບຫາງຫວາ ນ້ຳໃສດີແທ້ຫວາ. ໂອ້ ເຫັດ ຍັງເຫັດໄປ ເອົາເຫັດເນາະ ຄິດວ່າແມ່ນ. ໂອ້ ຖ້ຳນີ້ງາມອີ່ຫຼີເນາະ. ອັນນີ້ເຄີຍ ເຮົາຂີ່ເຮືອເຂົ້າໄປໄດ້ບໍ່? ບໍ່ໄດ້ ຍ່າງໄປໄດ້ຫວາ? ໂອ້ ຍ່າງເລີຍໄປເລີຍ. ບໍ່ ເອົາເຮືອເຂົ້າໄປໄດ້ບໍ່? ນັກທ່ອງທ່ຽວເອົາເຮືອເຂົ້າໄດ້ບໍ່? ຫຼືວ່າຍ່າງເຂົ້າໄປ? ຍ່າງເຂົ້າໄປ ມັນມີໃຕ້ຊານນີ້ຊະ. ໂອ້ ມີຊານເລາະໄປເລີຍ. ແປັບດຽວ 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 ໃຈເຢັນໆ. ໂອ້ ຖ່າຍຮູບເພິ່ນໃຫ້ເຂົ້າດິ. ມີຫຍັງ ຮູບອີຫຍັງອັນນີ້? ຮະ? ຮູບອີຫຍັງອັນນີ້? ຕອນນີ້ເຮົາມາຢືນຢູ່ທີ່ປາກຖ້ຳນ້ຳລອດ ອັນນ່າ ເມືອງໄຊບົວທອງເນາະ ແຂວງຄຳມ່ວນ. ອັນນີ້ໝາຍຄວາມວ່າຖ້ຳໂຕນີ້ ນ້ຳໄຫຼຕະຫຼອດປີ ຍາມແລ້ງຍາມຝົນບໍ່ຂາດ ນ້ຳສະອາດ ນ້ຳໃສ ອາກາດເຢັນ ໂອ້ ເໝາະ ອາກາດສົດຊື່ນ ປອດສານພິດ. ໂອ້ຍ ຊອກຢູ່ໃສບໍ່ໄດ້ແລ້ວ ພີ່ນ້ອງເອີຍ. ເຊີນຊວນເດີ ຖ້າຜູ້ໃດມີໂອກາດກໍມາຮອດຈອດເຖິງກໍລອງເບິ່ງເນາະ ມາສຳຜັດກັບບັນຍາກາດຕົວຈິງວ່າຊິເປັນແນວໃດ. ອັນນີ້ພວກເຮົາໄດ້ມີໂອກາດກໍເລີຍວ່າພາກັນມາທ່ອງທ່ຽວ ມາເບິ່ງ ສົມຄຳເພິ່ນວ່າແທ້ ຖ້ຳເປັນຖ້ຳມູນເຊື້ອການປະຕິບັດໃນເມື່ອກ່ອນ. ງາມ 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 ພີ່ນ້ອງ. ນ້ຳນີ້ໄຫຼຕະຫຼອດປີ ເຫັນບໍ່? ມັນຄືຫຍັງ? ຄ້ອນ ຄ້ອນຫຍັງ? ວ່າຕອນນັ້ນແຫຼະ ມັນມີຄ້ອນຫີນໄດ້ບົນ. ໂອ້ ອ້ອມມາເລີຍເດ້. ນີ້ເນາະ ເບິ່ງແມ່ບັນດາທ່ານ ເອົາລະວ່າເປັນອັນນີ້ກະປູດກິດປີດ. ອັນນີ້ຖ້ຳເປັນຖ້ຳນ້ຳລອດເນາະ ເປັນມູນເຊື້ອການປະຕິວັດແຕ່ເກົ່າ. ບໍ່ ບໍ່ ກະຖ້ວມຢູ່ ມັນເຮົາມາຫົນທາງອັນໄປພຸ້ນບ້ານນະ. ພວກອັນນັ້ນເຂົາເຈົ້າກໍມາເຮັດໂຕນີ້ ມັນຂາຍເຄື່ອງເນາະ ຍາມເພິ່ນມາຫຼາຍເນາະ. ທາງໃນນີ້ສາມາດຍ່າງເຂົ້າໄປໄດ້ເນາະ ໃສ່ເກີບ ແລ້ວກໍໃສ່ອັນນ່າ ຈັບໄຟສາຍເຍືອງເຂົ້າໄປ ໄປໄດ້ເນາະ. ຫາປາໄດ້ບໍ່? ມີປາບໍ່ນີ້? ປາແລ້ວ ປາເຄິງຊ້ຳ. ໂອ້ ປາເຄິງເພິ່ນວ່າຊັ້ນ ພຸ້ນນະ. ຖ້ຳເມືອງຊົມສະໜຸກ. ຖ້ຳເມືອງຊົມສະໜຸກບໍ່ນີ້? ໂອ້ ຖ້ຳການປະຕິວັດແຕ່ສະໄໝເກົ່າເນາະ. ພໍ່ເຖົ້າສະໝານເນາະ ຕອນນັ້ນ. ໂອ້ ອັນນີ້ແມ່ນຫຍັງລະບັດນີ້? ບັກຄຶກເລີຍນີ້ ຄຶກລຶກເລີຍ. ນ້ຳນີ້ບໍ່ໄຫຼ ບໍ່ຂາດເດີ ຍາມລະດູແລ້ງ ລະດູຝົນໄຫຼຕະຫຼອດ. ຖ້າຜູ້ໃດບໍ່ໄດ້ມາກໍເຊີນຊວນມາເດີ ຖ້ຳນ້ຳລອດຢູ່ທີ່ເມືອງໄຊບົວທອງ ແຂວງຄຳມ່ວນ. ຕົວນີ້ແຫຼະເດັ່ນໆກວ່າໝູ່ນະ ຈັກແມ່ນຮູບອີ່ຫຍັງອັນນີ້.